ຍາມຝົນນີ້ຝົນຮົ່ວບໍ່? ຮົ່ວ. ຮົ່ວແມ່ນບໍ່? ແລ້ວພາກັນຢູ່ແບບໃດນີ້? ນອນໃນນີ້ເລີຍ? ເບິ່ງຮົ່ວແລ້ວກໍຟັນເອົາໝາກຄໍລຸ່ມ ແຕ່ລຸ່ມຫັ້ນ. ໂອ້ ສະແດງວ່າຍາມຝົນແລ້ວເອົາອັນເບິ່ງໝາກຄໍເນາະ. ເອົາໝາກຄໍມາມຸງເອົາ. ໝາກຄໍມາມຸງ. ແດດຊິກຊິເອົາຟັນເອົາຕອງກ້ວຍຫັ້ນມາມຸງມຸງ ນົກບຸນກິນແຫຼະ. ໂອ້ ເພິ່ນຄົວກິນເດ້ນີ້ພີ່ນ້ອງເອີຍນີ້. ໂອ້ ຄົກນີ້ເອົາເປັນໄມ້ສັງ ເປັນໄມ້ສາງເນາະ. ຄັນແມ່ນຢູ່ເຮົາກໍວ່າໃສ່ຖ້ວຍໃສ່ຈານເນາະ. ອັນນີ້ໃສ່ແບບນີ້ເລີຍນີ້ ໃສ່ໃບຕອງເລີຍນີ້. ແຊບບໍ່? ແຊບເນີ. ໂອ້ ເຂົ້ານີ້ເປັນຫໍ່ ເປັນຫໍ່ພີ່ນ້ອງ. ແຊບບໍ່? ແຊບຫວາ. ໂອ້ ແຊບເນາະ. ນີ້ເຮັດຫຍັງນີ້? ສູບຢາ. ປາໂທ້ ຫຳໃບຕອງພີ່ນ້ອງ. ໂອ້ ສູບເລີຍ ໃຫຍ່ຂະໜາດເລີຍ. ປາດ ກອກບັກໃຫຍ່ໆ ພີ່ນ້ອງ. ໂທ້ ຫາຍາກພີ່ນ້ອງເອີຍ ຊິໄດ້ເຫັນແບບນີ້. ພຸ້ນ ຕິດບັກອີ່ຫຼີບັດນີ້ ໄອ້ຜົມກະໂປະຂ້ອຍນີ້ນະ. ໃຫຍ່ໆ ຫັ້ນແຫຼະເນາະ. ຈັບໄປ. ເຢ ມາແລ້ວ. ຂອບໃຈ ຮູ້ບໍ່? ສັ່ງບໍ່? ສັ່ງຂອບໃຈບໍ່? ຂອບໃຈ. ປັນຄວາມສຸກໃຫ້. ແມ່. ກິນເຂົ້າອີ່ມໆ ເດີ ພຸ້ນນະ. ອໍ ພຸ້ນລະປັນບັກໃຫຍ່ພຸ້ນນະ. ເພາະ ເອົາເຂົ້າ. ເຈົ້າ ເຈົ້າ. ໂອ້ ເພິ່ນກໍສັ່ງຂອບໃຈກໍ ເອົາເຂົ້າ ເຂົ້າສຸກ. ພໍ ອີ່ມບໍ່ສ່ຳນີ້ນະ? ອີ່ມແມ່ນບໍ່? ນີ້ເຂົາເຈົ້າຄົວກິນສຸກແລ້ວ ເຂົາເຈົ້າເອີ້ນມາກິນເດ້. ອັນນີ້ກໍເປັນພໍ່ເຖົ້າເພິ່ນເນາະ ຜູ້ເພິ່ນຄົວເນາະ. ນີ້ເປັນເອາະກະແຕທີ່ເພິ່ນໄດ້ເມື່ອກີ້ເນາະ. ນີ້ເອາະກະຈອນນີ້ ສະຫຼັງຫ້າງເລີຍພີ່ນ້ອງເອີຍ. ອັນນີ້ເອາະປາເນາະ. ຕອນນີ້ເຂົາເຈົ້າລໍກິນເຂົ້ານຳເຮົາເດ້ນີ້ນະ. ເຂົາເຈົ້າບໍ່ມີຫຍັງກິນແທ້ໆ ພີ່ນ້ອງເອີຍ. ບໍ່ມີຫຍັງກິນກໍບອກໃຫ້ຖ້າ ກະຖ້າ ແລ້ວກະຄົວກິນສຸກແລ້ວຊິກິນເຂົ້າ ຈຶ່ງຈະໃຫ້ເຂົານອນ. ແນ່ຈັ່ງ ໂອ້ ນີ້ກໍມີ ນີ້ ໂອ້. ຢູ່ຜູ້ດຽວ. ສະບາຍດີ ສະບາຍດີ. ຢູ່ນີ້ຈັກຄົນ? ເຮົາຢູ່ນີ້ຄົນດຽວ. ຢູ່ນີ້ຄົນດຽວ. ນີ້ກໍໄປເລ ແລ້ວກໍໄປຟັນເອົາຍອດບຸນ. ໂອ້ ໄປຟັນເອົາຍອດບຸນ. ໂອ້ ກໍໄປເອົາ ໄປຫາກິນແມ່ນບໍ່? ນອນນີ້ຈັກຄືນແລ້ວ? ນອນນີ້ສາມຄືນ. ສາມຄືນແລ້ວ. ພໍ່ ຕັກນ້ຳເນີ. ອາບນ້ຳ. ອາບນ້ຳ. ໂອ້ ອັນນີ້ໜ້າຈະເປັນຜູ້ເຖົ້າຜູ້ແກ່ທີ່ສຸດໃນຢູ່ເຮືອນເດ້. ໂອ້ ເນາະ ບໍ່ໃສ່ເກີບພີ່ນ້ອງເອີຍ ບໍ່ໃສ່ເກີບ. ນີ້ ໂອ້ ນຸ່ງເຄື່ອງຄືເຮົາເດ້ ທຸກຢ່າງນີ້ຄ້າຍໆຄຽງເຮົາເນາະ. ລອງໄປເບິ່ງບ້ານທີສອງເນາະ. ບ້ານທີໜຶ່ງຢູ່ເທິງຫັ້ນເນາະ ແລ້ວນີ້ບ້ານລຸ່ມ. ອັນນີ້ມັນບ່ອນເຂົາເຈົ້າອາໄສຢູ່ແຕ່ເກົ່ານີ້ ແລ້ວເຂົາເຈົ້າຍ້າຍເນາະ ຍ້າຍວ່າຢູ່ລຸ່ມນີ້ວ່າຊັ້ນ. ລອງດູ ເປັນຈັ່ງໃດ ເຫັນບໍ່? ໄປເບິ່ງກັນວ່າຢູ່ໃກ້ໆນີ້ ເຂົາເຈົ້າວ່ານະ ເຂົາເຈົ້າບອກວ່າບໍ່ໄດ້ໄກວ່າຊັ້ນ. ຕູບໃດທີ່ເຂົາເຈົ້າບໍ່ຢູ່ ເຂົາເຈົ້າຈູດຖິ້ມເດ້ ເຫັນບໍ່? ນີ້ ເຄື່ອງເຂົາເຈົ້າກໍ ໂຕໃດເຂົາເຈົ້າບໍ່ນຸ່ງ ເຂົາກໍ ເວລາເຂົາເຄື່ອນຍ້າຍ ເຂົາກໍບໍ່ເອົາໄປເນາະ. ໂອ້ ເປັນຈັ່ງຊີ້ໃດ໋ ນີ້. ເອົາ ທ່ານຜູ້ຊົມ ຕອນນີ້ເຮົາກໍມາຮອດບ້ານທີສອງແລ້ວເນາະ. ນີ້ ອັນນີ້ກໍເປັນເຮືອນທີ່ເຂົາເຈົ້າຍ້າຍອອກໄປ. ຖືວ່າໄດ້ຍິນເປີດເພງຢູ່ພີ່ນ້ອງເອີຍ ແຕ່ບີເອັນເອງຈະໄດ້ຂໍອະນຸຍາດປິດເນາະ ປິດສຽງເນາະ ເພາະເປັນຢ້ານຕິດລິຂະສິດເນາະ ພີ່ນ້ອງເນາະ. ເຮົາໄປລຸຍນຳກັນເດີ. ໂອ້ ພັດທະນາເດ້ ດຽວນີ້ນະ ຟັງເພງພຸ້ນນະ. ເມື່ອກີ້ໄດ້ຍິນຮອດເພງອັນມົນແຄນແກ່ນຄູນພຸ້ນນະ ພີ່ນ້ອງທາງຝັ່ງໄທເຮົາພຸ້ນນະ. ເພງອັນຮ້ອງວ່າ ເທີຍັງເປັນເງົາເຈົ້າໃນໃຈອ້າຍ ປະມານນັ້ນຫັ້ນນະ. ໂອ້ໂຫ ພັດທະນາຂະໜາດເດີ. ຕໍ່ໄປໄປລຸຍເບິ່ງນຳກັນເນາະ. ໂອ້ ເຫັນໜ້າເຫັນຕາກັນເນາະ ຈື່ໄດ້ເນາະ. ເຈົ້າວ່າຂີ່ລົດຈັກ ຂີ່ລົດຈັກມາແລ້ວຍ່າງມາ. ປະໂທ ວ່າຍັງບໍ່ໄປຢູ່ເທິງ ເອົາເຄື່ອງ ເອົາຂອງກິນ ເອົາຫຍັງໄປຢູ່ບ້ານເທິງກໍໄປຢາມເດີ. ເບິ່ງຊັ້ນ ມື້ຄ່ຳນີ້ຊິນອນເທິງ ແລ້ວມື້ອື່ນລະຊິລົງມານອນຢາມພີ້ເດີ. ແລ້ວທາງອອກໄປບ້ານໄປທາງໃດ? ທາງອອກໄປບ້ານໄປທາງໃດ? ທາງໄປນີ້ແຫຼະ ລົງອັນທາງເກົ່ານີ້. ໂອ້ ທາງເກົ່າຫັ້ນ ແລ້ວກໍອອກໄປອັນເຂົາງັດມັນນີ້ແຫຼະ. ຊິໄປຫາກິນບັດນີ້? ຮະ? ຊິໄປຊອກຢູ່ຫາກິນ? ເຮົາໄປຫາບ້ານເດ້. ໄປມາ ໄປມາແລ້ວ. ໄປບ້ານແລ້ວ ມາແລ້ວ ເມືອແລ້ວ. ຊິເມືອໄປເທິງພຸ້ນ. ໂອ້ ເມືອນຳກັນ ຖ້າແດ່ເດີ ຖ້າແດ່ ຖ້າແດ່ ຖ້າແດ່. ເບິ່ງ ໂອ້ ຕອນນີ້ເພິ່ນກໍຫາອາບນ້ຳຫາມານີ້ ອາບນ້ຳຫາມາເນາະ. ໂອ້ຍ ໂອ້ ເນາະ ໝູ່ດຽວກັນ ເພິ່ນວ່າໝູ່ດຽວກັນ ຢ່າເຫົ່າກັນ ເພິ່ນວ່າ. ຊື່ຫຍັງເກາະ ໝານະ? ໝາອັນ ຊື່ອ້ນ ອ້ນ ອ້ນ. ອັນນີ້ກໍຊິເມືອນຳກັນເນີ ອັນນີ້ກໍຂຶ້ນໄປນຳກັນ. ໂອ້ ແລ້ວຜູ້ໃດນອນນີ້ນະ? ໃຜນອນນີ້? ອັນນີ້ ແລ້ວກໍສອງຜົວເມຍນີ້ກໍນອນຫັ້ນ. ໂອ້ ສອງຜົວເມຍນີ້ນອນນີ້ເນາະ. ນອນຫັ້ນນີ້ເດ້. ໂອ້ ຢູ່ອັນ ຢູ່ບ້ານເທິງນີ້. ຢູ່ບ້ານເທິງ ອັນນີ້ເປັນບ້ານລຸ່ມເນາະ ເດີ ໄກໜ້າເດີ ໄກໜ້າເດີ. ໂອ້ ເພິ່ນອາບນ້ຳຫາມາ ມ່ານບໍ່? ໂອ້ ເຫັນຄລິບອັນ 3-4 ປີທີ່ແລ້ວ ບອກຫຼໍ່ໆ ຊື່ບຸນແມ່ນບໍ່? ບໍ່ແມ່ນຕິ? ອັນນີ້ຊື່ຫຍັງເກາະ? ຊື່ຄອນໄຂ່. ຄອນໄຂ່. ໂອ້ ເຂົາເຈົ້າປ່ຽນຊື່ໄປເລື້ອຍໆ ເຫັນຢູ່ 3 ປີທີ່ແລ້ວນີ້ ເຫັນເຂົາເຈົ້າເອົາລົງຕອນເປັນບ່າວ. ອັນນີ້ມີເມຍແລ້ວນີ້ ພຸ້ນ ມີເມຍມີລູກແລ້ວນີ້. ເບິ່ງບ່ອນເຂົາເຈົ້ານອນນີ້. ໂອ້ ມີໝາ ເອົາຫຍັງເກືອມານີ້ນະ? ນີ້ ໂອ້ ມີທຸກຢ່າງເລີຍ ມີຕູ້ MP3 ມີປາ ມີທຸກຢ່າງເລີຍນີ້. ອົນ ອົນ ອົນ. ປາ ອາບກະບໍ່ດິນບໍ່ຕິ່ງເລີຍເນາະ ອັນນີ້ເນາະ. ບັດນັ້ນໄປຢາມແດ່ເດີ ຢາມເທິງແດ່ ມື້ຄ່ຳນີ້ຊິນອນເທິງພຸ້ນ ໄປຢາມແດ່. ເອົາເຂົ້າສານມາແດ່ ໄປເອົາເຂົ້າສານມາກິນນຳເດີ. ໂອ້ ສອງຜົວເມຍເພິ່ນນອນນີ້ເດ້. ໂອ້ ສະໜຸກສະບາຍພີ່ນ້ອງເອີຍ ເປັນທຳມະຊາດ ເປັນທຳມະຊາດ. ຢ່າເຫົ່າແມ້ ໝູ່ດຽວກັນເດີ ເພິ່ນວ່ານະ. ຖ້າເດີ ຖ້າເດີ ຖາມເພິ່ນຜູ້ໜຶ່ງກ່ອນ. ໂອ້ ອັນນີ້ປູກມັນຕົ້ນວ່ານີ້ນະ? ປູກມັນນີ້ນະ. ໂອ້ ຊິໄດ້ກິນບໍ່ນໍ ແນວນີ້ນະ? ເບິ່ງ ບໍ່ແມ່ນເອົາທາງປາຍລົງເນີ ດຽວກ່ອນເນາະ. ໂອ້ ກະແມ່ນທາງກົກລົງດີດັກ. ໂອ້ ນີ້ ໂອ້ ປົງແລ້ວເດ້ນີ້ ເຫັນບໍ່? ມັນປົງແລ້ວ. ເລີ່ມປົງແລ້ວ ຊິໄດ້ກິນແທ້ແນວນີ້ນະ. ໄດ້ກິນແລ້ວ. ພາກັນປູກຫຼາຍໆເດີ ຮອດຍາມຂຸດລະຂຸດກິນ. ປາໂທ້ ຈັກໂຕໝານີ້ນະ? ໜຶ່ງ ສອງ ສາມ ສີ່ ຫ້າ. ປະໂທ້ ເອົາຫຍັງເກືອມັນຊັ້ນນະ? ອັນນີ້ເປັນຜູ້ເປັນເມຍໃນນີ້ນະເນີ. ອັນນີ້ລູກຊາຍຫຼືລູກສາວນີ້? ລູກຜູ້ຊາຍ. ໄດ້ຈັກປີແລ້ວນີ້? ບໍ່ແມ່ນຜູ້ຊາຍ. ລູກຊາຍ ອັນລູກຊາຍອີໜູນບໍ່ຢູ່ ໄປພຸ້ນແຫຼະ. ໄປບ້ານເໜືອພຸ້ນ. ໂອ້ ໄປກັບຕາວ. ໄປເອົາຕາວ. ຈັກໜ້ອຍໄປຢາມແຖວເຮົາເດີ ແຖວເຮົາຢູ່ບ້ານເໜືອເດີ. ໄປຢາມເດີ ໄປເອົາເຂົ້າເອົາຢາສູບເດີ. ເໜືອຊິໄປ. ເອົາເມຍແລ້ວ. ເອົາແລ້ວເດ້. ຍັງບໍ່ໄດ້ເອົາມາເດ້ ເຮົາບໍ່ເຄີຍເຫັນຈັກເທື່ອນະ. ໂອ້ ບັດນັ້ນລະຊິນັ້ນ ບັດນັ້ນຊິພາມາຢາມເດີ. ເມຍເຈົ້າເດ້? ຮະ? ເມຍເຈົ້າເດ້? ເຮົາບໍ່ມີເດ້. ໂອ້ ໂສດເລີຍ. ປາ ແລ້ວຜູ້ສາວ ອ້າຍນີ້ບໍ່ມີເມຍເດ້. ເນີ ບໍ່ມີເມຍເລີຍ. ບໍ່ມີເມຍ. ຕອນໄປມອບເຄື່ອງເພິ່ນໄປນຳບໍ່? ເອົານຳບໍ່? ເອົານຳໄປ. ຈື່ບໍ່? ຈື່ຂ້ອຍບໍ່? ບໍ່ກໍຈື່ແຫຼະ. ຈື່ເນາະ. ບັດນັ້ນໄປຢາມແດ່ເດີ. ໄປຢາມແດ່. ຄັນຢາກໄດ້ເຄື່ອງຫຍັງລະກໍບອກ. ເຈົ້າມາຊິໄດ້. ພຸ້ນ ພຸ້ນເນາະ ຂີ່ລົດຈັກໄປປະຢູ່ອັນຕີນພູ ແລ້ວກໍຍ່າງຂຶ້ນ. ຍ່າງຂຶ້ນ ຍ່າງຂຶ້ນແລ້ວກໍລົງມາພີ້ບໍ່ຮູ້ທາງ. ເຂົາເຈົ້າບອກ ຄັນລົງທາງນີ້ແທ້ໝໍເນາະ. ອັນນີ້ໝໍ ໝໍ. ອັນມາແລ້ວຂີ່ລົດມາ ມາຈອດບ້ານຕຸງທອງນີ້ ມາຈອດບ້ານຕຸງທອງນີ້ ແລ້ວກໍຂຶ້ນມານີ້ຍັງສະບາຍ. ເອີ ກໍວ່າ ອັນນີ້ກໍຂີ່ລົດຈັກກໍປະຢູ່ພຸ້ນ ຂຶ້ນອັນນັ້ນມັນຍາກກໍ ໄກເນາະ. ເອີ ມັນໄກ. ໂຫ ແລ້ວບັດນີ້ນະ ຊິມາຕະຫຼອດແລ້ວບັດນີ້. ວ້າ ດີໃຈເຫັນເພິ່ນພຸ້ນນະ ຜູ້ຝັ່ງນັ້ນພຸ້ນນະ ຫຼໍ່ຄືເກົ່າເວີຍ ຄົນຫຼໍ່ຄືເກົ່າເນາະ. ເອົາເດີ ມື້ແລງໄປຢາມເດີ ໄປຢາມ. ໄປ ເຮົາຂຶ້ນໄປບ້ານເໜືອເດີ ມານຳໄປເດີ ໄປ ໄປ ໄປເລີຍ. ເຈົ້າໄປກ່ອນເລີຍ ໄປທາງນຳທາງເລີຍ. ໂອ້ ລູກບ້ານມາອັນບໍ່ນີ້. ໂອ້ ເຕະມັນລົ້ມຊ້ຳກ່ອນນະ. ມານຳໄປຢາມເດີ ບຸນບ້ານໝໍ້ຊິຮອດແລ້ວກໍ ອີກສີ່ມື້ ມື້ທີສີ່ແມ່ນບຸນບ້ານເດີ. ສີ່ມື້ເນາະ. ເອີ ສີ່ມື້. ສີ່ມື້ແລ້ວກໍແມ່ນເຮັດບຸນ. ເອີ ບຸນຊ້າງເຂົາບໍ່ເຮັດນີ້. ບຸນຊ້າງເຂົາເຮັດແລ້ວແລ້ວເດ້. ເຮັດແລ້ວໄປເລີຍ. ເອີ ແລ້ວໄປໝົດແລ້ວ. ເອົາ ບໍ່ໄດ້ໄປນຳເຂົານີ້. ບໍ່ໄດ້ໄປ. ເອີ ມີຈຸໃດວະໄດ້ໄປນີ້. ເອີ ໂອ້ ດີໃຈ ດີໃຈ ໄດ້ມາເຫັນກັນມື້ນີ້ນະ. ຮະ ໄປພົບກັນຢູ່ບ້ານເທິງເນາະ. ມາສຳຫຼວດເບິ່ງບ່ອນບີເອັນຈະນອນ. ອັນນີ້ບໍ່ແມ່ນນີ້ ທຳອິດວ່າຊິຕັ້ງຫັ້ນແຫຼະ ເຂົາເຈົ້າວ່າຢ້ານຜິດຮີດຜິດຄອງເຂົາເຈົ້າເນາະ ເຂົາເຈົ້າວ່າບໍ່ເປັນຫຍັງ ນອນນີ້ກໍໄດ້ ເຂົາບໍ່ນອນແລ້ວວ່ານະ ເຂົາວ່າ ເຫັນບໍ່ ຄົນຫົວໜ້າໃນບ້ານເພິ່ນຈະນອນພຸ້ນເນາະ ບີເອັນເອງກໍຈະນອນນີ້ເນາະ. ນີ້ແຫຼະບ່ອນບີເອັນຈະນອນມື້ນີ້ນະ ເປັນຄົນປານກັນເດີມື້ນີ້ເດີ. ຫຼັງຈາກມື້ອື່ນເຮົາເມືອ ເຮົາຈຶ່ງຈະແຈກເຂົ້າສານອາຫານແຫ້ງອອກໃຫ້ມັນໝົດ ແລ້ວເຮົາຈຶ່ງຈະກັບບ້ານກັນເນາະ. ແຕ່ວ່າຄືນນີ້ເຮົາໄດ້ນອນນີ້ ມາເບິ່ງວິຖີຊີວິດວ່າຕອນແລງເຂົາເຈົ້າອາບນ້ຳຈະເປັນຈັ່ງໃດ ກິນເຂົ້າແລ້ວເຂົານອນແບບໃດ ແລ້ວກະມື້ອື່ນເຊົ້າແຫຼະ ກິນເຂົ້າເຊົ້າແລ້ວກໍຈຶ່ງຄ່ອຍກັບບ້ານກັນພີ່ນ້ອງເອີຍ. ອັນນີ້ກໍເພິ່ນໄປຫາກິນມາໄດ້ນະ. ໂອ້ ໄດ້ກະແຕພີ່ນ້ອງ ນີ້ອາຫານເພິ່ນ ໃສ່ກະແຕັບແມ່ນບໍ່ນີ້ນະ? ນີ້ກະແຕັບ. ໂອ້ ສ້າງໃສ່ກະແຕັບເນາະ. ໄດ້ຈັກໂຕນີ້? ສາມ. ໄດ້ສາມໂຕ. ໂອ້ ເພິ່ນກໍນັບເປັນເດ້ນີ້. ນີ້ ອໍ ໝານໆ ແລ້ວເດ້ນີ້ ພຸ້ນນະ ສີມືເດ້ນີ້ນະ. ໃສ່ມື້ໃດນີ້ນະ? ໃສ່ຕອນແລງ. ຕອນແລງວານນີ້. ໂອ້ ຄັກໆໆໆເນາະ. ວ່າເປັນຜົວຄຳນ້ອຍວ່າຂ້ອຍນ້ອຍ ວ່າບໍ່ເອົາ ວ່າເອົາແຕ່ຜົວຜູ້ລາວວ່າຂ້ອຍໃຫຍ່. ໂອ້ ໃຫຍ່ສ່ຳໃດ? ຜົວຄົນປ່າເຮົານີ້ຂ້ອຍນ້ອຍ. ເອີ ແລ້ວສ່ຳໃດ? ສ່ຳ ວ່າຜົວຢູ່ປ່າວ່າຂ້ອຍນ້ອຍ ວ່າບໍ່ເອົາ. ເອີ ເອົາຜົວຜູ້ລາວວ່າຂ້ອຍໃຫຍ່ ສ່ຳນີ້. ປໍໂທ ສ່ຳແຂ້ງ. ໂອ້ໂທ ມັກຂອງໃຫຍ່ຄືກັນເນາະ. ແລ້ວຂອງຄົນລາວ ຂອງອັນຄົນປ່າເຮົານີ້ໃຫຍ່ສ່ຳໃດ? ສ່ຳມັນຕົ້ນບໍ່? ນ້ອຍສ່ຳໃດ? ເປັນອັນຜົວຄຳນ້ອຍນີ້ສ່ຳນີ້. ເອີ ສ່ຳນີ້ໜຶ່ງ ວ່າສ່ຳນີ້ໜຶ່ງ ສ່ຳນີ້ ອັນນີ້ເປັນຫຳ ອັນນີ້ກໍເປັນຫຳ ອັນນີ້ເປັນ ໂອ້ ເປັນໄອເປັນຫວັດ. ເອີ ສ່ຳນີ້ແຫຼະ ຊິວ່າລົມ ຊິລົມ ຊິລົມວ່າລຸບລຸບລຸບ. ວ່າຈຳທີ່ເປັນຫຳວ່າບໍ່ອີ່ມ. ໂອ້ ບັດນີ້ໄປຈອບຂອງຄົນລາວລະໃຫຍ່ສ່ຳແຂ້ງພໍດີແມ່ນບໍ່? ເອີ ພໍດີ ອີ່ຫຼີນະ ອີ່ຫຼີບອກເຂົາທີ່ເທິງທີ່ດົນ. ໂອ້ ຄັກໆໆໆ ພີ່ນ້ອງ ຢູ່ໃສກໍມັກຄືກັນເນາະ ອັນເລື່ອງແບບນີ້ເນາະ. ຕອນນີ້ເພິ່ນກະ ນີ້ທຳມະຊາດເນາະ ທຳມະຊາດບ້ານເຮົາ. ໂອ້ ຊາກຢູ່ບ້ານພຸ້ນຕິ ທຳມະຊາດບ້ານເຮົາ. ນີ້ກະວິຖີຊີວິດຂອງເຂົາເຈົ້ານີ້ນະ. ຢ່າວ່າກັນເນາະ ນີ້ເຂົາເຈົ້າເລົ່າສູ່ຟັງ ເຮົາກະພໍດີໄດ້ມາບັນທຶກໃຫ້ໄດ້ຟັງນຳກັນແຫຼະພີ່ນ້ອງເອີຍ. ຕອນນີ້ກໍເປັນການນອນພັກຜ່ອນເນາະ ຂໍຢູ່ຂໍກິນນີ້ ຊີ້ແຫຼະ ນັ່ງລົມກັນຈັ່ງຊີ້ແຫຼະ ຕາມພາສາບ້ານເຮົານີ້. ນີ້ຜູ້ເຖົ້າຜູ້ແກ່ເພິ່ນກໍມາຫຼິ້ນນຳລະ. ອັນນີ້ອີ່ພໍ່ເນາະ ເພິ່ນກໍຂົ້ວກະແຕໃນຕອນນີ້ ນີ້ຂົ້ວກະແຕ ຫາຢູ່ຫາກິນໄດ້ມາແລ້ວກໍຂົ້ວກະແຕ ນີ້ແຫຼະເນາະ. ນີ້ແມ່ເພິ່ນກໍມາຫຼິ້ນນຳ ເມື່ອກີ້ກໍລົມກັນມ່ວນໆ ຄືຄົນເຮົານີ້ແຫຼະ. ນີ້ ເພິ່ນຕ້ອງການເຂົ້າສານຫຼາຍທີ່ສຸດພີ່ນ້ອງເອີຍ ເຂົ້າສານແດ່ ເຄື່ອງນຸ່ງຫົ່ມແດ່. ດຽວຜູ້ໃດມີຈິດໃຈໃສສັດທາອັນໃດກະຕິດຕໍ່ຫາຜູ້ຂ້າໄດ້ເດີ ມາຊ່ວຍກັນ ແບ່ງເບົາພາລະຊ່ວຍກັນ. າເບິ່ງແລ້ວກະແທບໜ້າຈະສູນພັນແລ້ວເດ້ ເພາະວ່ານ້ອຍລົງ ນ້ອຍລົງລະດຽວນີ້ນະ. ມາຖາມເບິ່ງເຂົາເຈົ້າວ່າເມື່ອກີ້ນີ້ການຢູ່ເປັນຈຸດເປັນເຕົ້ານີ້ ເຂົາເຈົ້າບໍ່ຢາກຢູ່ ເພາະວ່າມັນຍາດອາຫານກັນວ່າຊັ້ນ. ກໍເລີຍວ່າຕ້ອງໃຫ້ຜູ້ໜຶ່ງຢູ່ຜູ້ໜຶ່ງໄປ ຢູ່ຄົນລະບ່ອນຄົນລະທີ່ ຄົນລະເລັກຄົນລະນ້ອຍວ່າຊັ້ນນະ. ມັນເປັນຈັ່ງຊີ້ແຫຼະ. ແຕ່ວ່າຖືວ່າຢູ່ຈຸດນີ້ເປັນຈຸດທີ່ວ່າມີຄົນຫຼາຍກວ່າໝູ່ແຫຼະ ໜ້າຈະເປັນໝູ່ບ້ານທີ່ໃຫຍ່ທີ່ສຸດແຫຼະຢູ່ນີ້ນະ. ນີ້ ເພິ່ນກໍນັ່ງເບິ່ງກັນຈັ່ງຊີ້ເດ້. ນີ້ ເພິ່ນກໍມີລ້ຽງໝາລ້ຽງສັດນຳເຮົາເດ້ ຈັ່ງຊີ້. ມື້ນີ້ບີເອັນເອງກໍຈະໄດ້ມານອນນີ້ ນີ້ ຖາມເບິ່ງຫັ້ນລະ ບໍ່ມີໃຜຢູ່ວ່າຊັ້ນ ກໍຈະໄດ້ເຫາະເອົາເຄື່ອງນີ້ແຫຼະ ໄປປູນອນເປັນເຝົ້າເຂົາເຈົ້າກ່ອນມື້ແລງນີ້ນະ. ນີ້ ຖືວ່າເຂົາເຈົ້າຕິດບີເອັນເດ້ ເພາະວ່າຄືວ່າແຫຼະເນາະ ເຮົາເວົ້າດີລົມດີຂອງເຂົາເຈົ້າ ເຂົາກໍຕິດດີ. ເອົາເຂົ້າເອົາອາຫານແດ່ມາແຈກ. ນີ້ເປັນຈຸດທີ່ນັ່ງແຈກເລີຍ ຜູ້ໃດມາແລ້ວກໍແຈກໃຫ້ ແລ້ວເຂົາເຈົ້າກໍໄປເຮືອນໃຜເຮືອນມັນ. ແລ້ວຈຸດນີ້ກໍເປັນຈຸດທີ່ຫຼາຍແຫຼະ ແມ່ນບໍ່? ມີ MP3 ມີຫຍັງເລີຍ ທຸກຢ່າງເລີຍ ຈຸດນີ້ນະ. ອັນນີ້ກໍເປັນຜູ້ທີ່ເຖົ້າອາວຸໂສທີ່ສຸດເລີຍ ຜູ້ເພິ່ນຄົວນະ. ກໍໜ້າຈະແມ່ນຜູ້ທີ່ອາວຸໂສທີ່ສຸດຢູ່ໝູ່ບ້ານແຫ່ງນີ້. ນີ້ ອັນນີ້ກໍເປັນແມ່ເຖົ້າເພິ່ນ ກໍໜ້າຈະເປັນຜູ້ທີ່ວ່າເຖົ້າທີ່ສຸດຫັ້ນແຫຼະເນາະ ເປັນເຫຼືອຄູ່ດຽວນີ້ແຫຼະ. ແລ້ວກໍອີກສອງສາມຄູ່ກໍຈະຢູ່ໄກ ບີເອັນໄປບໍ່ຮອດ ກໍເລີຍໄດ້ມາເບິ່ງກັນສ່ຳນີ້ເນາະ. ອັນນີ້ກໍເພິ່ນໄດ້ໄປຢາມກະແຕັບມາແລ້ວ ກໍໄດ້ມາຄົວຢູ່ຄົວກິນ ກໍຈະໄດ້ກິນເຂົ້ານຳກັນແຫຼະມື້ແລງນີ້ ມື້ສວຍນີ້. ແລ້ວກໍຍັງອີກຫຼາຍຈຸເນາະ ທີ່ວ່າເຂົ້າມາ ທະຍອຍເຂົ້າມາ ເຂົ້າມາເອົາຂອງກິນມາ ເຮົາກໍຄ່ອຍເບິ່ງນຳກັນເດີ. ມິດແຊມນີ້ຜູ້ໃດຕັດຜົມໃຫ້ນະ? ຮະ? ຜູ້ໃດຕັດຜົມໃຫ້? ເນຍ ຕັດຄົນດຽວ. ຕັດຜູ້ດຽວເລີຍ? ເອີ ຕັດຄົນເອງເລີຍ. ໂອ້ ແລ້ວບໍ່ຢ້ານມັນຕັດຫູເນີ? ບໍ່ໄດ້ຕັດຫູແຫຼະ. ອັນຜູ້ໃດບໍ່ຊ່າງຕັດແຕ່ກໍຕັດຫູ. ໂອ້ ແທ້ໄດ໋ເນາະ. ໃຫ້ຢາເສັ້ນເດ້. ບໍ່ ຍັງ ເອົາຢາເສັ້ນ ເພິ່ນຂໍຢາເສັ້ນແດ່ວ່າຊັ້ນ. ສູບຢາຊອງຫັ້ນກໍບໍ່ເປັນຫຍັງ. ສູບຢາຊອງເອົາ. ເພິ່ນຂໍຢາສູບນຳກັນ. ຊີ້ເນາະ. ສູບສອງກອກເລີຍ. ສົມມຸດວ່າຄົວກິນນີ້ ຄົວແລ້ວແລ້ວນີ້ ກິນໃຜກິນມັນ ຫຼືວ່າກິນນຳກັນບາດດຽວ? ກິນນຳກັນເບິດນີ້. ເອີ້ນກັນມາກິນເລີຍແມ່ນບໍ່? ເອີ. ໂອ້. ຖືວ່າເຂົ້າສວຍນີ້ບໍ່ໄດ້ກິນເທື່ອຕິນີ້ ກິນແລ້ວຫວາ? ກິນແຕ່ເຊົ້າ. ກິນແຕ່ເຊົ້າ ຍັງເຂົ້າສວຍເນາະ. ຍັງເຂົ້າສວຍ. ເຂົ້າສວຍບໍ່ໄດ້ກິນເທື່ອ. ເອີ ຈັກໜ່ອຍກິນເຂົ້ານຳກັນເນາະນີ້. ເອີ ເຂົາກໍເອົາເຂົ້າໜຶ້ງມາແລ້ວແຫຼະ. ເຂົ້າມາແລ້ວ ມາກິນຊຸມກັນ ແຕ່ບໍ່ມີຂອງກິນອັນນີ້ນະ. ຢູ່ມອນຈັກເພິ່ນເຮັດຫຍັງກິນ ບໍ່ໄດ້ຊີມເບິ່ງລົດຊາດ. ແມ່ນເອາະຕິ ເອາະປາຫວາ? ຕອນສວຍແລ້ວກໍໄປກິນເຂົ້ານຳກັນເນາະ ຕອນສວຍເດີ ຕື່ມຈັກໜ່ອຍກໍກິນເຂົ້ານຳກັນແຫຼະ. ສົມມຸດວ່າເຮົາຊິເອົານີ້ ເຮົາຊິເອົາກັນເນາະ ຖືວ່າມັກກັນແລ້ວກໍເອົາກັນເລີຍ. ອັນມັກກໍໄປລົມ ລົມຫັ້ນແລ້ວກໍນອນເລີຍ. ແລ້ວບໍ່ໄດ້ເຮັດຮີດເຮັດຄອງຫຍັງ? ເອີ ບໍ່ໄດ້ເຮັດຜີເຮັດຫຍັງແຫຼະ. ໂອ້ ຖືວ່າບໍ່ມີຜີຫຍັງແຫຼະເນາະ ແລ້ວບໍ່ໄດ້ຂ້າສັດຂ້າສິ່ງ ບໍ່ໄດ້ເອົາເຮັດຄົນເຮັດຫຍັງແຫຼະເນາະ. ເອີ ນີ້ແຫຼະ ມັກກໍເອົາ ອັນບໍ່ມັກແລ້ວກໍແລ້ວນັ້ນນະ. ແລ້ວສົມມຸດເອົາກັນໄປແລ້ວ ເອົາກັນໄປແລ້ວ ເກີດວ່າບໍ່ມັກກັນແລ້ວຢາກປະກັນເດ ເຮັດຈັ່ງໃດ? ອັນຊິເດີຫັ້ນແລ້ວກໍບໍ່ມັກແລ້ວກໍບໍ່ໄດ້ໄປລົມຫາມັນ. ບໍ່ ສົມມຸດວ່າຜົວເມຍນະເອົາກັນເນາະ ເອົາກັນແລ້ວ ແລ້ວຢາກປະກັນນະ ແບບວ່າບໍ່ມັກກັນນະ ແລ້ວປະເລີຍແມ່ນບໍ່ ຫຼືວ່າ? ອັນເອົາເມຍນີ້ກະຢູ່ໄປສາມຄືນ ແລ້ວກະ ໂອ້ຍ ບໍ່ມັກແຫຼະ ແລ້ວກະປະເລີຍ. ປະເລີຍ. ເອີ ປະເລີຍຫັ້ນກະຢູ່ກັນບ່ອນນະ. ແລ້ວກະຈູບໃສ່ທາງນີ້ແລ້ວ ຜົວກະທາງບ້ານເໜືອ ເມຍກະບ້ານໃຕ້. ເອີ ແລ້ວກະຈູບໃສ່ລຳກາງຫັ້ນ. ແລ້ວກະບໍ່ໄດ້ໄປນອນ. ເອີ ແລ້ວຜົວກະຮັກນອນ ເມຍກະຮັກນອນ. ແ ຕ່ວ່າອັນນັ້ນເປັນວ່າສັນຍາ ແລ້ວອັນໄປຫາຍອດບຸນຍອດວາຍຫັ້ນນະກະ ເມຍກະຮັກໄປ ຜົວກະຮັກໄປອັນທາງຫັ້ນແຫຼະ ທາງໜຶ່ງ ແລ້ວແຕ່ ໄປຫາຍອດບຸນໄດ້ກະ ຜົວກະມາ ເມຍກະມາ ແລ້ວກະອອກໄປ ໄປຫາບ້ານດົມຫັ້ນ ແລ້ວກະໄດ້ເຂົ້າໄດ້ຫຍັງ ໄດ້ໝາກເຜັດ ໄດ້ແຕງກວາ ໄດ້ເກືອ ໄດ້ຢາສູບ ໄດ້ໝາກເຜັດຫັ້ນ ແລ້ວກະມາ ມາແລ້ວກະກິນເຫຼົ້ານີ້. ເປັນແນວນັ້ນເນາະ ວິຖີຊີວິດເນາະ. ແລ້ວສົມມຸດວ່າເອົາກັນແລ້ວມີລູກເນາະ ແລ້ວຊີວິດນີ້ ອັນກິນຢາຄຸມນີ້ກະບໍ່ມີລູກ. ເອີ ແລ້ວກິນຢາຄຸມແມ່ນບໍ່? ເອີ ກິນຢາຄຸມ. ຢາຄຸມນີ້ໄປເອົາໃສ? ເອົາ ໄປເອົາບ້ານລຸ່ມພຸ້ນນະ. ໂອ້ ສະແດງວ່າອອກໄປເອົາຢູ່ບ້ານນອກເນາະ. ຄັນ ແລ້ວຮູ້ວິທີກິນ ເຂົາເຈົ້າບອກບໍ່ວິທີກິນ? ອັນທີ່ກິນນີ້ກະ ບໍ່ ວິທີກິນແບບວ່າ ສົມມຸດເຮົາໄປຊື້ມາແລ້ວມາກິນເພື່ອແບບໃດ ບໍ່ເຮົາມີລູກນະ ກະຊ່າງກິນແມ່ນບໍ່? ກະຊ່າງກິນ. ໂອ້ ຖືວ່າ ແຕ່ອັນນີ້ນະ ອັນນີ້ແຕ່ກ່ອນແຮບໍ່ມີລູກ ດຽວນີ້ແຮກະມີລູກແລ້ວ ຍັງອັນອີມຸກກັບອັນ ຊື່ອັນປຸນໂກນ. ອໍ ຊື່ອີໂກນ. ອີໂກນ. ເອີ ແລ້ວຄັນວ່າບໍ່ຢາກມີລູກຫຼາຍນີ້ກິນຢາຄຸມເນາະ. ເອີ ຄັນບໍ່ກິນນີ້ຢ້ານມັນມີລູກຫຼາຍເນາະ. ເອີ ຢ້ານລູກຫຼາຍນະ. ເອີ ອັນກິນ ບໍ່ໄດ້ກິນຢາຄຸມນີ້ກະກິນຢາມີລູກແຮ. ເອີ ມີລູກແຫຼະ. ແລ້ວເຮົາມີບໍ່ ຢາກິນ ຢາເຮົາມີລູກນະ? ເອົ້າ ຢາມີລູກກໍໄປຫາບ້ານນັ້ນ ພີ່ນ້ອງບ້ານລຸ່ມ. ໂອ້ ພີ່ນ້ອງໄປຫາອັນແພດໂຮງໝໍຫັ້ນ. ແພດໂຮງໝໍແລ້ວກໍຈັດເອົາ ແລ້ວກໍກິນ ແລ້ວກໍມີລູກ. ສະແດງວ່າເຂົາເຈົ້າກິນຢາຄຸມເນາະ ການວ່າມີເພດສຳພັນນຳກັນນີ້ ເຂົາເຈົ້າກໍຮູ້ຈັກການປ້ອງກັນເນາະ ການຂອງການລຸກຮາງວ່າຊັ້ນຊະ. ກໍຖືວ່າລະອຽດເນາະ ມື້ນີ້ກໍໄດ້ສຳພາດໄດ້ລົມ ຂອບອົກຂອບໃຈ ແລະ ມີຫຍັງກໍເລົ່າ ບອກເລົ່າເກົ້າສິບກັນຟັງຈັ່ງຊີ້ແຫຼະ. ຖືວ່າອັນຕ້ອງການແທ້ໆ ດຽວນີ້ກໍມີແຕ່ເຂົ້າກິນເນາະ ມີເຂົ້າກິນ ມີຫຍັງແດ່ ເຄື່ອງນຸ່ງ ເຄື່ອງນຸ່ງ ແລ້ວກະຕໍ່ໄປຫັ້ນ ແລ້ວກະມີເຂົ້າ ມີເຂົ້າ ມີເກືອ ເກືອ ມີແປ້ງນົວ ແປ້ງນົວ ມີໝາກເຜັດ ໝາກເຜັດ ມີຢາສູບ ຢາສູບ ກັບພ້າ ກັບມີດ ກັບສຽມ ພ້າ ມີດ ສຽມເນາະ. ເອີ ໂອ້ ຖືວ່າຕ້ອງການເນາະ. ໂອເຄ ແລ້ວຖ້າວ່າທຸກທ່ານທີ່ວ່າໄດ້ເຫັນຄລິບນີ້ກໍຢ່າລືມເນາະ ຖ້າຜູ້ໃດຢາກຊ່ວຍເຫຼືອເຂົາເຈົ້າກະ ຜູ້ຂ້າສາມາດເປັນສະພານບຸນມາໄດ້ ຫຼືວ່າຕິດຕໍ່ມາຫາພວກຂ້າພະເຈົ້າໂດຍກົງເລີຍກໍໄດ້ເນາະ ທີ່ເບີໂທລະສັບ 02097001007 ແລ້ວກໍອີກເບີເນາະ ກໍ 02078922333 ເນາະ. ຢ່າລືມຕິດຕໍ່ມາເດີ ມາຊ່ວຍເຫຼືອເຂົາເຈົ້າ ເຂົາເຈົ້າລໍຖ້າຄວາມຊ່ວຍເຫຼືອແໝ ຈົນຈ່ອຍຈົນແຫ້ງເລີຍນີ້ ເຫັນບໍ່? ຄືວ່າແນະ ມັນແຕ່ລະມື້ກໍອາໄສການຢູ່ການກິນຈັ່ງຊີ້ແຫຼະເນາະ. ນີ້ເດັກນ້ອຍເຂົາເຈົ້າຕ້ອມດີເດ້ ທຳອິດເຂົາເຈົ້າບໍ່ລຶ້ງ ຕອນບໍ່ໄດ້ເອົາຫຍັງໃຫ້ກໍຖືວ່າແລ່ນພາຍ ແຕ່ດຽວນີ້ເຂົາເຈົ້າມາຫຼິ້ນນຳລະ ເຂົາເຈົ້າຮູ້ຈັກລະ ເຫັນບໍ່? ໜ້າຮັກ ໜ້າຮັກເດ້. ຊິນອນນຳເດີ ຊິນອນນຳ ແຕ່ນອນຄົນລະຫຼັງ ຊິນອນຫຼັງນັ້ນພຸ້ນ ຊິນອນຫຼັງນັ້ນພຸ້ນ. ແລ້ວນອນແຕ່ລະມື້ນີ້ບໍ່ໄດ້ກາງມຸ້ງເນີ? ບໍ່ໄດ້ກາງ. ບໍ່ຢ້ານຍຸງກັດຫວາ? ບໍ່ມີຍຸງກັດເດ. ບ້າ ຂ້ອຍມານັ່ງນີ້ຄືວ່າຍຸງຫຼາຍແທ້ຫວາ? ອ້າວ ກໍມີອັນເປັນຊູນແນະ ນີ້ຊູນບັກຫຼາຍໆ. ເອີ ແມງຂີ້ສູດເພິ່ນວ່າ ຂີ້ສູດ ແມງຂີ້ສູດ ແມງຂີ້ສູດ. ໂອ້ ຍຸງນີ້ຖືວ່າ ໂອ້ ມື້ນີ້ບີເອັນກໍບໍ່ໄດ້ ບີເອັນບໍ່ໄດ້ເອົາມຸ້ງມາເດ້ນີ້ ຊິໄດ້ນອນນຳຄືກັນເດ້ ຊິເຮັດແນວໃດກໍຊິເຮັດນຳກັນເດ້ມື້ນີ້ນະ. ຄັນຖ້າວ່າເປັນໄຂ້ນີ້ ເປັນໄຂ້ຍຸງນີ້ ມີຢາປົວບໍ່ປ່ານະ? ຢາ ໂອ້ ບໍ່ມີແຫຼະ ບໍ່ມີຢາປົວມີຫຍັງແຫຼະ ຢູ່ປ່ານະ. ເອີ ບໍ່ມີແມ່ນບໍ່? ເອີ ບໍ່ມີແຫຼະ. ຮາກໄມ້ຮາກຕອກນີ້ກໍບໍ່ຮູ້ອີກ. ເອີ ບໍ່ຮູ້ແຫຼະ. ໂອ້ ເນາະ ຄິດ ວ່າຕອນນີ້ກໍບໍ່ເປັນຫຍັງຫຼອກ. ບໍ່ເປັນຫຍັງເນາະ ມັນບໍ່ກັດດອກເນາະ. ບໍ່ກັດດອກ. ອັນບັດຝົນຕົກນີ້ ເອີຍ ເປັນຍຸງຫຼາຍຂະໜາດນີ້. ບັດຝົນຕົກນະ? ເອີ. ໂອ້ ແລ້ວເຮັດຈັ່ງໃດຊະ ມັນບໍ່ກັດຊະນະ? ອັນຝົນຕົກລົງມານີ້ ອັນໝາກມ່ວງສຸກນີ້ ປາໂທ້ ເອົາອັນ ອັນໃຫ້ຍຸງນີ້ຈູດ ອໍ ນີ້ນະ. ໂອ້ ມີອັນຈູດກັນຍຸງອີກເດ້ພີ່ນ້ອງ. ແລ້ວກະຈູດອັນນີ້ ແລ້ວກະສຽບອັນນີ້ນະ. ສຽບອັນນີ້ ແລ້ວກະບໍ່ມີເລີຍ. ໂອ້ ໄປໝົດເລີຍແມ່ນບໍ່? ເອີ ຕາຍເບິດນີ້. ໂອ້ ຄັກໆໆໆ ວິຖີຊີວິດເຂົາເຈົ້າເນາະ. ອັນນີ້ແຮະ ຊື່ໜຶ່ງ ແລ້ວຊື່ໜຶ່ງ. ນີ້ເປັນຢາອູດກັນຍຸງເພິ່ນເນາະ. ໂອ້ ນີ້ໂຕເປັນ ອັນນີ້ກະແມ່ນ. ນີ້ແລ້ວກະເອົາອັນໄມ້ຜາຫັ້ນ ແລ້ວກະຫາບ ແກັບນີ້ ແລ້ວກະຈິດຈູດອັນນີ້ ແລ້ວກະສຽບອັນນີ້ ແລ້ວກະບໍ່ມີຍຸງເລີຍ. ໂອ້ ຕາຍເບິດ. ຕາຍໝົດແມ່ນບໍ່? ເອີ ນີ້ນະ. ແລ້ວດຽວນີ້ອັນປະເພນີຢູ່ບ້ານເຮົານີ້ ບໍ່ມີບຸນບໍ່ມີຫຍັງເລີຍຢູ່ປ່າເຮົານີ້ນະ ບໍ່ເຮັດບຸນເຮັດຫຍັງ. ບໍ່ມີບຸນບໍ່ມີຫຍັງແຫຼະ. ໂອ້ ຖືວ່າບໍ່ມີຫຍັງແລ້ວເນາະ ມີແຕ່ວ່າຢາກຫຼິ້ນກໍອອກໄປຫຼິ້ນຢູ່ບ້ານນອກພຸ້ນເນາະ. ເອີ ຢູ່ເຂດບ້ານໃນເມືອງພຸ້ນເນາະ. ເອີ ໃນເມືອງພຸ້ນແຫຼະ. ກິນເຫຼົ້າກິນເບຍຢູ່ບ້ານໃນເມືອງພຸ້ນນະ. ໂອ້ ເຫຼົ້າດຽວນີ້ມັກບໍ່? ບໍ່ມັກຕິ? ບໍ່ມັກແຫຼະ ກິນມັກແຕ່ເບຍ. ມັກແຕ່ເບຍ? ເອີ ໂອ້ ແຊບເດ້ເນາະເບຍເນາະ. ເອີ ເບຍນະກະແຊບຄັກ. ໂອ້ ສຸດຍອດແມ່ນບໍ່? ເອີ ສຸດຍອດແລ້ວ. ໂອ້ ເພິ່ນວ່າບໍ່ມັກເຫຼົ້າເດ້ ເພິ່ນວ່ານະ ມັກແຕ່ເບຍ ເບຍມັນແຊບ. ເຫຼົ້າມັນກິນແລ້ວເປັນຫຍັງ? ກິນແລ້ວກະ ກິນຫຼາຍກະເບື່ອ. ເບື່ອ ເບື່ອກະເມົາ. ເມົາໄປກະບໍ່ໄດ້. ໂອ້ ນອນ. ລຸກຕື່ນກະເຮີຍໄປໝົດ. ໂອ້ ບໍ່ຄັກແຫຼະອັນນັ້ນ. ບໍ່ຄືເບຍເນາະ. ເອີ ບໍ່ຄືເບຍແລ້ວ. ເບຍກິນຫອມຫວານເນາະ ແຊບດີ. ກິນແລ້ວກະຫອມຫວານແຊບ ອະລ່ອຍ. ອະລ່ອຍ. ໂອ້ ສຸດຍອດ. ເອົ້າ ຕອນນີ້ອີ່ພໍ່ເພິ່ນກະໄປໃສ່ຢູ່ຫ້ວຍພຸ້ນເດ້ເນາະ ຢູ່ນ້ຳພຸ້ນເດ້ເນາະ. ເອີ ໄປໃສ່ຫ້ວຍນີ້. ໂອ້ ຢູ່ຫ້ວຍບ່ອນທີ່ເຮົາລົງໄປເມື່ອກີ້ແຫຼະທ່ານຜູ້ຊົມ. ຖືວ່າຈຸໜຸ່ມຈຸດອຍເຮົາເປັນຜູ້ຊອກຫາເນາະ ຫາມາຜູ້ເຖົ້າຜູ້ແກ່ເພິ່ນຢູ່ພີ້ກະເປັນຜູ້ຈັດການຄົວເລີຍ. ນີ້ ເອີ ເດັກນ້ອຍເພິ່ນກະຕອມດີຄັກນີ້. ນີ້ ຕົ້ນຊາດເນາະ ເພິ່ນກະ ພຸ້ນນະ ບໍ່ມີຮອດເສື້ອຊິນຸ່ງພີ່ນ້ອງເອີຍ ນະ ຕົ້ນຊາດ. ໂອ້ ຢ່າລືມເດີ ສາຍໃຈບຸນ ແລ່ນໄປເລີຍເຈີໝາກແຕງ ເຂົາຂາຍ. ສາຍໃຈບຸນເຮົາຊ່ວຍກັນເດີ ນີ້ຈັ່ງຊີ້ແຫຼະ.